ສະບາຍດີທ່ານຜູ້ຊົມເນາະ, ມື້ນີ້ເຮົາຊິມາພາກັນມາຕຶກປາ ວ່າຈັ່ງໃດນີ້ ເບິ່ງນ້ຳ ສະຖານທີ່ຕຶກປາ ນີ້ ສຳລັບພານຕຶກປາເນາະ. ສະຖານທີ່ຕຶກປາ ໂອ້ຍ ແຕກໄປແລ້ວເນາະ, ເບິ່ງກັນເລີຍເນາະ ເບິ່ງກັນເລີຍເນາະ. ຍ່ອມໆເຂົ້າໄປເລີຍເນາະ ໃນຕີນຂົວເນາະ ກໍຟະວີເລີຍເນາະ ກໍອາຍະເລີຍ. ເບິ່ງກັນເລີຍເນາະ ຈິກຕີນ ຈິກຕີນ. ປາຄໍ່ແລ້ວ. ປາຄໍ່ບໍ່? ປາຕາຍບໍ່? ປາ ປາຕາຍບໍ່? ບໍ່ ປາອີ່ຫຼີນີ້ແຫຼະ. ບໍ່ຖືກເດ້ ຈັກແຮ່. ປາຄໍ່ແຮ່ງຫາກ ວ່າຢູ່. ເອົາໄປ ຖືກຢູ່. ໃຫ້ລະປາຄໍ່ເນາະ. ເບິດລະ ເບິດເລີຍ. ໂອ້ ເຮົາຊິໄປກັນຕໍ່ເນາະ ໄປທີ່ສະຖານທີ່ເນາະ. ຊຽນໃນຕຳນານ. ເຂົາເຈົ້າກຳລັງໄປເນາະ ໄປຕຶກຢູ່ລຸ່ມພຸ້ນແຫຼະ. ຕ້ອງຕາມຫຼັງໄປເນາະ. ເພິ່ນເອີ້ນອັນໃດເນາະ ຮູ້ວ່າຊິໄດ້ຫຼືບໍ່? ໄດ້ຢູ່ ຂອງບໍ່ຫຼາຍນະ. ໂອ້ຍ ເກືອບພາລະເລີຍ. ໂອ້ ມີແຕ່ປາໜ້ອຍເນາະ. ຕຶກດູ ຊິຕຶກ. ໂອ້ ບໍ່ໄດ້ວ່າ ປາຫົກເຈັດໂຕເນາະ ແກ້ແລ້ວເລີຍເປັນນີ້. ເອົາ ວ່າພໍດີມັນໄປເລີຍ. ໄດ້ສາມ ໄດ້ສີ່ໂຕ ຫ້າໂຕ ປານິນ. ບໍ່ໄດ້ຫຼາຍເນາະ ປາບໍ່ໃຫຍ່. ທຳມະຊາດຂອງປາງາຍ. ເອົາອີກບາດ ຍັງບໍ່ພໍໄດ້ກິນ. ກ້າວເຂົ້າໄປແລ້ວເນາະ ຈອບໆ ຢ່ອນໆ ບໍ່ຮູ້ວ່າຊິໄດ້ປາຫຍັງ. ເຂົ້າໄປເນາະ. ຮຽບຮ້ອຍ. ຕະກີ້ມາຫາເຍືອງເອົາ ມາເຍືອງເອົາປາ 700 ມາໃສ່ໄປ. ຍັງບໍ່ໄດ້ເນາະ. ຕຶກເລິກໆ ເນາະ. ເອີ ໄປ. ໂອ້ຍ ວີແຮງໂພດ. ຕື່ນເນາະ. ປ່ຽນແລ້ວແບບ ໜູກໍພໍແລ້ວ. ມີຕີນແຫມາຢູ່ບໍ່ເນາະ? ແບບນີ້ ປໍ ໃຫຍ່ເລີຍ ເປັນໂລຈັ່ງເນາະ. ສອງໂຕເລີຍ. ໃຫຍ່ ແລ້ວກໍໃຫຍ່ເລີຍ. ຍັງບໍ່ຕາຍ ຍັງເຫງົາໆ ຢູ່.